ອັນນີ້ນີ້ເປັນບ້ານອາຕຸກບໍ່ນີ້? ໂອ້ ອາຕຸກ. ອາໄກ່ບໍ່? ອາໄກ່ເຈົ້າ ອາໄກ່ກ່ອນ ອາໄກ່ກັນ ກ່ອນກາຍ ກ່ອນອູດອະ. ພາສາຫວຽດເວົ້າໄດ້ຫຼາຍແລ້ວແຖວນີ້ເນາະ. ຄົນຢູ່ບ້ານນີ້ເວົ້າຫວຽດນາມໄດ້ເນາະ. ໄດ້. ອໍ ໄຟເນາະ. ເອົາໄປແລ້ວລູກສາວ. ຈ້າ ຈ້າ. ປິ່ນຫົວໄປແລ້ວລູກສາວ. ກັນໂຕລະໄວ ກຳລັງກິນເຂົ້າ ລະໄວກະລໍ. ເອົາ ສະບາຍດີທຸກຄົນເດີ ສະບາຍອີກເທື່ອໜຶ່ງ. ຕອນນີ້ເຮົາກຳລັງຊິເດີນທາງໄປບ້ານອາຕຸກ ອາຕຸກໂກຕາຍ. ແຕ່ວ່າເຮົາມີຮູ້ວ່າເສັ້ນທາງນີ້ມັນຊິໄກສ່ຳເລີ ຍັງມີຮູ້ຈັກ ເພາະວ່າມີທ່ານເຄີຍໄປຈັກເທື່ອໃດ. ແຕ່ເຮົາມານີ້ກໍເຫັນເສັ້ນທາງນີ້ປູຢາງລຽບຮ້ອຍນະ. ເຮົາຊິນຳໄປເບິ່ງວ່າມັນໄກສ່ຳເລີ ເພາະວ່າຂ້ອຍກະກັບບ່າວຕຸກກໍຍັງມີຜູ້ເລີວ່າເຄີຍໄປ. ອັນນີ້ຝົນຕົກ ຫວ່າງວານຊືນນີ້ນີ້ ເຮັດໃຫ້ທາງເຈີນ. ໂອ້ໂຫ ສຽວ ສຽວ. ມັນໜ້າຈະມີໄກໄປເລີຍມັ້ງ. ແຖວນີ້ສ່ວນຫຼາຍກໍເປັນເບ້ໄມ້ກະຖິນນະລົງທີ່ເຂົາເຈົ້າປູກຫຼາຍທີ່ສຸດເລີຍແຖວແຄມທາງນະ. ແມ່ຍິງແມ່ຍ່າເຂົາເຈົ້າຂັບລົດໄວແທ້. ອ້າຍ ໂຕ ສະອອນພູພີ່ນ້ອງເອີຍ. ໂອ້ ຜາປ່າດົງງາມຂະໜາດເລີຍແຖວນີ້ ກໍເປັນເສັ້ນທາງລາດຢາງ ສະດວກສະບາຍໃນການໄປການມາ. ຊາວບ້ານທີ່ທາງຄ້າຂາຍເຄື່ອງປ່າຂອງດົງແຖວນີ້ ຂາຍພືດຜັກ ເຄື່ອງປູກຂອງຝັງຈາກຫົວໄຮ່ປາຍນາເຮົາ ເອົາໄປຂາຍຢູ່ຫວຽດນາມກໍສະດວກສະບາຍ. ຄວາມງາມປະດັບຄວາມງາມເຮີຕະຫຼອດເລີຍ ນັ້ນກໍຄືພູຜາປ່າດົງເຮົານີ້ແຫຼະ. ຄືຊິແມ່ນ ຮະ ຈັ່ງວ່າ ໄປບ້ານປີເຫາະ ໄປໄຮ່ພຸ້ນແຫຼະ ຍັງໄກໄດ໋. ເຮົາຊິເຮົາໄປນີ້ກ່ອນ ເຮົາ ໜ້າຈະເປັນບ້ານອາຕຸກ. ປໍ ຕົ້ນທຳມະຊາດ ເຂດນ້ຳແດນດິນແຖວນີ້ ເຕັມໄປດ້ວຍຄວາມງາມ ພື້ນທີ່ເປົ່າວ່າງຫຼາຍໆ. ຄົນມັນໜ້ອຍທຸກຄົນ ຄົນມີຫຼາຍ. ໂອ້ ເບິ່ງກໍບ່ອນທຳການຜະລິດຂອງເຂົາ. ໜ້າຈະເປັນເລົ້າເຂົ້າຕິໂຕນີ້. ໄປ ບ້ານນີ້ເປັນບ້ານແລກທີ່ເຮົາເຄີຍມາ. ມື້ນີ້ເປັນມື້ແລກແຫກໝານ. ງົມກະໂທງມານີ້ ບ່າວຕຸກກໍມີເຄີຍມາ ຂ້ອຍກໍມີເຄີຍມາ. ອໍ ເຂົາເຈົ້າກຳລັງຂະຫຍາຍບ້ານມາພີ້ໃໝ່ເລື້ອຍໆ ນີ້ ຕັ້ງບ້ານເຮືອນຢູ່ພີ້ ສະຫວາດສະເຫວີຍຂະໜາດເລີຍແຖວນີ້. ຄັນປູກກາເຟນີ້ຊ້ຳຊິປຸເລີຍ ຂົງເຂດນີ້. ອໍ ນີ້ຮອດບ້ານໃຫຍ່ແລ້ວພີ່ນ້ອງ. ໂອ້ ຮອດບ້ານໃຫຍ່ແລ້ວ. ຢູ່ນີ້ຈະມີຫຼັກເຄືອຂ່າຍໂທລະສັບນີ້ ສັນຍານອິນເຕີເນັດເຂົາເຈົ້າຕັ້ງຢູ່ພູສູງພຸ້ນນະ. ມີໄຟຟ້າໃຊ້ແລ້ວບ້ານນີ້. ໂອ້ ອັນນີ້ຈະເປັນສວນເກົ່າ ສວນມັນຕົ້ນຂອງເຂົາເຈົ້າ. ຕົກມາປີນີ້ເຂົາເຈົ້າເຊົາປູກແລ້ວລະ ເພາະວ່າປູກມາຫຼາຍຟ້າຫຼາຍປີແລ້ວ. ປາທີ່ເຕີພຸ້ນ ເສັ້ນທາງໄປບ້ານປີໄຮ່ເດ້. ກໍຈະປະມານນີ້. ຄັ້ງແລກທີ່ຊຸມເຮົາມາ ເອີ້ນວ່າບ້ານພີ້ເລີ ບ້ານອາຕຸກ. ກໍຍັງມີແນ່ໃຈ ໜ້າຈະເປັນອາຕຸກລະ ບ່າວຕຸກ ບ່າວຕຸກມາບ້ານອາຕຸກ. ບ້ານອາຕຸກ. ບ່າວຕຸກມາບ້ານອາຕຸກມື້ນີ້. ອັນນີ້ແຫຼະບ້ານເຂົາ ແນ່ນອນລະ 1000%. ອໍ ລົມແຮງເນາະ ຕູບຫຼັງນັ້ນປີນປັງງາງຢູ່ນັ້ນ. ປືດລືຮະ ປືດລື ເອົາຕົວເຖິກ ເອົາໄປເຊີງເລີນີ້ ເດີງຕະໝໍ ເອົາເມືອບໍ່? ແມ່ນບໍ່? ບ້ານອາຕຸກບໍ່ນີ້? ບ້ານອາຕຸກ ອາຕຸກເນາະ. ບ້ານອາຕຸກ. ອັນນັ້ນເດ້ ເພາະທາງໄປໃສນັ້ນ? ໄປບ້ານໃດນັ້ນ? ຮະ? ໄປບ້ານ ບ້ານຫຍັງ? ຮະ? ບ້ານຫຍັງ? ຈັກ ເວົ້າບໍ່ເຂົ້າໃຈພາສາກັນ ບໍ່ເຂົ້າໃຈກັນເນາະ. ເອີ ເອົາ ເພິ່ນຊິເອົາງູໄປລ້ຽງຢູ່ພຸ້ນລະ ໄປຜູກເຮົາເຄາະເຮົາແລງມັນ. ຜູ້ ເສັ້ນທາງນີ້ຍັງມີ ນີ້ໄປບ້ານຕໍ່ໄປ. ໜ້າຈະຫຼັງພູໜ້ອຍນີ້ຈະມີອີກຫຼາຍໆໝູ່ບ້ານນະ ທີ່ຕັ້ງບ້ານເຮືອນຢູ່ຕາມພູດອຍ ຕາມຫ້ອມພູຕ່າງໆນະ. ບ່ອນເລີມີເນື້ອທີ່ວ່າງ ບ່ອນເລີມັນສະຫງົບສຸກ ມີແມ່ນ້ຳ ມີບ່ອນທຳການຜະລິດ ມີບ່ອນຫາຢູ່ຫາກິນ ພີ່ນ້ອງຊົນເຜົ່າປະໂກະເຮົາກໍຈະຕັ້ງບ້ານເຮືອນຢູ່ນະ. ຜູ້ ຄລິບກ່ອນເຮົາໄປແດນວິໄລ ໄປພຸ້ນ ແດນລະໄລ ຂອງຫວຽດນາມ. ອັນນີ້ກໍຖ້າວ່າເຮົານຳສາຍໄຟຟ້າໄປນີ້ກໍໜ້າຈະທາງໄປບ້ານປີໄຮ່ທຸກຄົນນະ ແຕ່ກໍໄກເຕີບໄດ໋ເພື່ອຊິຮອດນະ. ຂະໜາດບ້ານອາຕຸກນີ້ກໍ ເຮົາຍ່າງ ເຮົາຂີ່ລົດເຮົາມານີ້ກໍປະມານຢູ່ 3 ກິໂລ ຫຼື 4 ກິໂລນະ ຈະໄດ້ຮອດພີ້ໄດ໋. ແຕ່ແລກໆ ຂ້ອຍຄິດວ່າມັນຄື ປຸ ບ່ອນເຮັດໄຮ່ເຂົາເຈົ້າປີຜ່ານມາ ປີນີ້ຄືກັນ ເປັນບ່ອນທຳການຜະລິດ ບ່ອນປູກເຂົ້າເຂົາເຈົ້າແຫຼະ. ອາຊີບຫຼັກຂອງຄົນເຂດນີ້ໜ້າຈະປູກເຂົ້າແຫຼະ ກັບລ້ຽງສັດ ລ້ຽງງູ ລ້ຽງຄວາຍ ປູກມັນຕົ້ນ. ອັນນີ້ນີ້ເປັນບ້ານອາຕຸກບໍ່ນີ້? ໂອ້ ອາຕຸກ. ອໍ ສຸດບໍ່? ມີທາງໄປເລີຍຮອດບ້ານຫຍັງ? ຄັນໄປເລື້ອຍໆຮອດບ້ານ ອາຕຸກບໍ່? ເບິດຢູ່ນີ້ເນາະ. ເອີ ເສັ້ນທາງນີ້ ຄັນເຮົາໄປຮອດພຸ້ນບ້ານຫຍັງ? ໂກຕາຍ. ບ້ານໂກຕາຍເດ້. ເອີ ບ້ານຕາວາຍ. ລະວາຍ ອາວາຍ. ເອີ ຕາວາຍ ຕາວາຍ ໄປທາງນີ້ເນາະ. ທາງເນາະ. ອໍ ໂຄ້ງທາງຫຼັງພູນີ້. ເອີ ເຮີ້ຍ ບ້ານໂກຕາຍເດ້. ອໍ ໂກຕາຍເດ້. ອໍ ປີໄຮ່ເດ້ ໄປທາງໃດ? ຮະ? ບ້ານປີໄຮ່ເດ້ ໄປທາງ ໄດ້ ໄດ້ ໄປພີ້ອີກເນາະ. ໂອ້ ໂອ້ ປີໄຮ່ນີ້ແມ່ນໄປພີ້. ເອີ ທຸກໆມື້ລົງໄປອາບນ້ຳຫ້ວຍເນາະ. ອໍ ອ້ອມເດີຢູ່ພຸ້ນ. ອ້ອມເດີ. ອໍ ຊິດົງນີ້ຫຼາຍບໍ່? ດົງນີ້ ວິນອາຕຸກນີ້. ຮອດບໍ່ ໂບນເມີຍ ນຳເມີຍຫຍ້າ ເລີຍບໍ່? ຈີນຈຸກ ຈີນຈຸກຫຍ້າ. ເອີ ບໍ່ໂຕ ເອີ 90 ຫຼັງຄາເຮືອນ ຖືວ່າເປັນບ້ານໃຫຍ່ເນາະ. ເອີ ໃຫຍ່ ຫຍ້າຕໍ່ ລ່າງຕໍ່ນະ. ເອີ ປູດ ປືດ ພໍເພິ່ນວ່າ 90 ຫຼັງຄາເຮືອນ ຕັ້ງໄປຕາມເປີ້ນພູຈັ່ງຊີ້ແຫຼະ. ຄວັນກຸມຄວັນເກີແລ້ວ ບັນຍາກາດຍາມແລງໆ ພີ່ນ້ອງ. ອໍ ອາໄກ່ບໍ່ນີ້? ອາໄກ່ບໍ່? ອໍ ໝອກກັບປືດໆເນາະ. ອ້າວ ເຮົາໄດ້ມາຮອດແລ້ວບ້ານອາຕຸກ ພີ່ນ້ອງເອີຍ. ອັນນີ້ຄືສະຖານທີ່ການສຶກສາເຂົາ ແຕ່ຊ່ວງນີ້ປິດເທີມ. ລູກໆຫຼານແຫ່ຫຼັງຂ້ອຍຍາບໆ ມານີ້ແມ່ນໝົດນີ້ FC ຕົວຍົງຂ້ອຍ. ອັນນີ້ຈະເປັນສະຖານທີ່ການສຶກສາ ຫໍພັກຄູ ເພິ່ນມີຄົບເລີຍຢູ່ນີ້ນະ ສ່ຳເຮືອນ. ເຫັນບໍ່ ຄູຊົນນະບົດແຖວນີ້ເຂົາເຈົ້າມີທີ່ຢູ່ ມີບ່ອນພັກພາອາໄສທີ່ອົບອຸ່ນໄດ໋. ບ້ານເຂົາເຈົ້າມີຄວາມສາມັກຄີ ເຂົາເຈົ້າສ້າງເຮືອນຫໍເຮືອຄູ ຄູບິກີ່ບໍ່ ດົງຄູ ແມ່ນບໍ່? ອໍ ຊິນະຄູນ ໄປ ໂປນ ໂປນ ສີ່ຄົນ ອັນນາຍຄູສີ່ຄົນເນາະ. ນີ້ ອັນນີ້ເປັນຫ້ອງການສະໂມສອນບ້ານ. ໂທ້ ແຕ່ກີ້ຂ້ອຍເວົ້າວ່າບ້ານນີ້ມັນນ້ອຍ ແຕ່ມາເບິ່ງແລ້ວມັນໃຫຍ່ນະ. ອາຈຽດເນາະ ກະມອນເນາະ. ເອີ ອາຈຽດ. ອໍ ອາຈຽດ ຂ້ອຍກໍໂຕຍ. ຫຼາຍເນາະບ້ານເນາະ. ຫຼາຍ. ຫຼັງຄາຮອດບໍ່ 100 ຮອດ 100 ຫຼັງຄາບໍ່? ມຸກະລຳດົງ ຮອດ ຮອດເນາະ. ໂອ້ ເອີ ຮອດ 100 ໄດ໋. ອໍ ໂຕ ນີ້ ຫຼາຍເນາະ. ອາເຈົ້າອາແຈ້ນີ້ກໍຫຼາຍເນາະ. ອາເຈົ້າ ອາເຈົ້າ. ເອີ ຫຼາຍຂະໜາດລູກຫຼານນີ້ກໍດີ. ຫຼາຍ ມັນລຳແນ່ ອາເຈົ້າຄື. ເອີ ເຈົ້າລະຫຼານຜູ້ດຽວ. ເອົາ ພາສາປາເວົ້າແຖວນີ້ສ່ວນຫຼາຍກໍເປັນພາສາເຜົ່າປາໂກະ. ເຜົ່າປາໂກະຢູ່ນີ້ເຂົາເຈົ້າຈະເຮັດເຮືອນຕິດດິນ ເຮືອນຕ່ຳ ຄ້າຍໆຄືກັນກັບເຮືອນຢູ່ເບື້ອງຫວຽດນາມໄດ໋. ແຕ່ວ່າເຮືອນເກົ່າເຮືອນແກ່ເຮືອນດັ້ງເດີມເຂົາເຈົ້າແຖວນີ້ຈະ ເຮືອນຫຼັງກົບນີ້ມີນ້ອຍນັກລະ ຄືມັນຈະມີແລ້ວໄດ໋. ເບິ່ງວ່າເຮືອນຫຼັງນີ້ນະພຸ້ນ ອັນນີ້ຈະເປັນເຮືອນສອງຊັ້ນ. ເຂົາເຈົ້າລ້ຽງນົກກາງແກຢູ່. ລູກໆຫຼານໆຫຼາຍ. ອັນນີ້ເຮືອນຫຼັງນີ້ກໍເປົ່າວ່າງ ເຈົ້າຂອງໄມ່ຢູ່ແລ້ວ ເສື້ອກະແຈໄວ້ພີ່ນ້ອງ. ເອີ ເບິ່ງວ່າຄວາມດຸໝັ່ນຂອງແມ່ຍ່າແມ່ຍິງເຮົາ. ອັນນີ້ແຫຼະເຂົາເອີ້ນບ້ານເສດຖີໃນຊົນນະບົດເລີຍ ອັນນີ້. ເຮືອນກໍ່ເຮືອນເພິ່ນເລີຍເດ້ ເຮືອນດັ້ງເດີມເຂົາເຈົ້າຍັງມີ. ສູງອີ່ຫຼີ. ຫຍ້າຕໍ່ຮະ ຫຍ້າຕໍ່ ຫຍ້າແດບ. ໂອ້ ອີແມ່ ອາອີນີ້ແຣກບອກແລ້ວ ອາອີນີ້. ອາອີແຣກບອກ. ອາໄກ່ບໍ່? ອາໄກ່ເຈົ້າ ອາໄກ່ກ່ອນ ອາໄກ່ກັນ ກ່ອນກາຍ ກ່ອນອູດອະ. ໂອ້ ກ່ອນເດົາ ໂອ້ ກ່ອນມອນ ກະມອນແລ້ວເນາະ. ກະມອນ. ອໍ ລູກສາວກົກລາວ ລູກສາວກົກ ເນາະ. ກ່ອນເດົາແລ້ວລູກສາວກົກ. ເຮັດເອງເລີຍເນາະ ເຮັດເອງເລີຍເນາະ. ໂອ້ ເພິ່ນສ້າງເອງເລີຍເນາະ. ຕາເບິ່ມເລີຍເນາະ ດົງນີ້ເນາະ. ຕາໂບມ ຕາໂບມ. ອໍ ຊ່ຳຊ່າງສີມືບໍ່ທຳມະດາເດ້ ນີ້ເຮັດເອງເດ້ນີ້. ຝີມືແຮງງານຂັ້ນເທບ. ກະຈ້າງເຂົາກໍບໍ່ມີເງິນເນາະ. ຫຼັງຄາເຮືອນນີ້ເຮັດຕິດທີ່ໆກັນເລີຍເນາະ ຕິດໆກັນໄປເລີຍ. ບ່ອນອຸດົມສົມບູນທຸກຄົນ ໃນບ້ານອາຕຸກນະ ມີເຮືອນທີ່ໃຫຍ່ ເຮືອນສອງຊັ້ນ ແລ້ວກໍມີຫ້ອງນ້ຳ ອາບນ້ຳຢູ່ເຮືອນແບບສະບາຍໆເລີຍແຖວນີ້. ນີ້ ອັນນີ້ຄືບ້ານທີ່ມີການພັດທະນາ ຄ້າຍໆຄືຢູ່ຫວຽດເລີຍ ເຮືອນຊານບ້ານຊ່ອງເຂົາເຈົ້າພຸ້ນ ມີທຳມະດາ. ບິ ໂອ້ ພາກັນນອນລໍປ່ອງເຢມຄັກອີ່ຫຼີນີ້ ພັກຜ່ອນ. ໂອ້ ໂທ້ ມາຫຼາຍອີ່ຫຼີນີ້ ອາເຈົ້າອາແຈນີ້. ນີ້ເນື້ອທີ່ທຳການຜະລິດແບບສະບາຍໆເລີຍ ເຮືອນຊານບ້ານຊ່ອງມີແຕ່ຫຼັງໃຫຍ່ໆ ມີນ້ຳໄຫຼໄຟສະຫວ່າງ ມີຫ້ອງນ້ຳລຽບຮ້ອຍ. ເດ້ ເຮືອນດັ້ງເດີມເຮົາກໍມີ ໂສດຊົງຄ້າຍໆຄືເຮືອນຊົນເຜົ່າຕຣີເດ້. ເອົາຖ້ວຍເອົາໂບ່ງໄປລ້າງຢູ່ຫ້ວຍ ມາແຕ່ອາບນ້ຳ. ໂອ້ ອ້ອມເດີຢູ່ພຸ້ນ ອາບນ້ຳຫ້ວຍ ຊ່ວຍ ຕຳນຶກຊ່ວຍ ຕຳນຶກຊ່ວຍ ຕຳນຶກຊ່ວຍຄືອາບນ້ຳຫ້ວຍ. ອໍ ມີເວົ້າ ເພິ່ນມີຮູ້ຈັກພາສາ ເຮົາກໍເລີຍສະປີກເປັນພາສາຫວຽດເອົາ. ພາສາຫວຽດເວົ້າໄດ້ຫຼາຍແລ້ວແຖວນີ້ເນາະ. ຄົນຢູ່ບ້ານນີ້ເວົ້າຫວຽດນາມໄດ້ເນາະ. ໄດ້. ອໍ. ນ້ອຍຫວຽດນາມເດີ. ບ້ານສວນ ສະບາຍດີ ແລ້ວກໍບ້ານສວນຄືກັນເນາະ. ບ້ານສວນ ບ້ານສວນຄືກັນ. ສະບາຍດີ. ໄປ ເຮົາຊິຍ່າງທ່ຽວເບິ່ງໝູ່ບ້ານກ່ອນ. ມີແຕ່ຫຼັງໃຫຍ່ໆເນາະ ເຮືອນເນາະ. ເຮືອນນ້ອຍເຮືອນເລັກຄັກ. ເອົາ ບ້ານນີ້ນີ້ຄືຊິສ້າງມາຫຼາຍຟ້າຫຼາຍປີ ຕາມຂ້ອຍສັງເກດນະ ປະມານ 100 ປາຍກວ່າປີແລ້ວມັ້ງ. ເຮືອນເຂົາເຈົ້າຈະເຮັດຢູ່ທີ່ກັນຕິດໆກັນເລີຍ. ເນື່ອງຈາກວ່າເນື້ອທີ່ມັນກໍຄ່ອນຂ້າງມີຈຳກັດເດ້ນະ ເນື້ອທີ່ຕັ້ງຢູ່ໃນພູເດ້. ຢູ່ກັນແບບອົບອຸ່ນເລີຍ. ອັນນີ້ເຮືອນນີ້ກໍແບບບູຮານ ເອົາສັງກະສີ ເອົາກະຟຸຍນ້ຳມັນມາຜ່າ ແລ້ວກໍແອ້ມເອົາ ກໍເປັນສະຕາຍໜຶ່ງ ໂສດຊົງໜຶ່ງ. ຫຼັງຄາເຂົາກໍເຮັດຕາມໄອເດຍ ຕາມຈິນຕະນາການຂອງເຂົາ. ນີ້ ເຮືອນໃໝ່ກໍມີ ແຕ່ເຮັດມີເຍີະນະ ຂອງເຂົາເຮັດນ້ອຍໆ ແຕ່ງາມ. ຈະໂດຍແລ້ວກະ ຈະໂດຍແລ້ວໃດ ອັນເກີມ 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 ອັນກະຢີດອ. ໂອ້ ອັນນັ້ນລູກສາວບໍ່ນະຮະ? ອໍ ສອງກະໄຟເນາະ. ເອົາໄປແລ້ວລູກສາວ. ຈະໂດຍ ຈ້າ ຈ້າ ປິ່ນຫົວໄປແລ້ວລູກສາວ. ກັນໂຕລະໄວ ກຳລັງກິນເຂົ້າ ລະໄວກະລໍ. ຊື່ຫຍັງລູກສາວ? ອໍ ນາງຫຍັງ? ເບື້ອງນີ້ລູກໃພ້ເນາະ ນອນເນາະ. ເຮືອນໂຄຕິ ຍ່າແບບຕິນີ້ ງຸ ງຸຢູ່ພຸ້ນ. ໄປລີ້ຢູ່ພຸ້ນນະ. ອໍ ນອນຢູ່ເຮືອນໃຫຍ່ ໂຕນີ້ເຮັດຢູ່ໂຄ ແຕ່ງຢູ່ໂຄກິນຊື່ໆ. ພາສາເຂົາເອີ້ນຫຍັງ? ອໍ ລູກໃພ້ກໍເຮັດກິນຢູ່ພີ້ ກະມອນ ແມ່ຍ່າເຮັດກິນຕ່າງຫາກ. ໂອ້ ກະມອນ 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 ກະມອນ. ອໍ ເຮືອນອັນນີ້ໜ້າຈະເປັນເຂົາເຈົ້າບໍ່ໄດ້ນອນໃດ໋ ເຂົາເຈົ້າມາແຕ່ງຢູ່ໂຄກິນຊື່ໆຢູ່ນີ້. ໄປແລ້ວ ສະບາຍດີ. ໂອ້ໂຫ ເສົາຂີ້ດາຍຂຶ້ນແລ້ວ ອັດປະຕູປຶບແລ້ວ ຮຽບຮ້ອຍ ຮຽບຮ້ອຍ. ເຮືອນກໍເຮືອນແປ້ນຄັບຍົບດີ ຫຼັງຄາໜຶ່ງແຕ່ມີຢູ່ສອງຕາໄຟ ຕາໄຟປູ່ຍ່ານີ້ຕ່າງຫາກໃດ ແລ້ວກໍຕາໄຟລູກໃພ້ກັບລູກຊາຍລູກໃພ້ຕ່າງຫາກ ເຮັດແຕ່ງຢູ່ໂຄກິນຢູ່ເຮືອນໂຄຫຼັງດຽວກັນ ແຕ່ວ່າມີສອງຕາໄຟນະ ແຕ່ງຢູ່ໂຄກິນແລ້ວ ແລ້ວກໍຂຶ້ນໄປນອນຢູ່ເທິງ ຢູ່ເທິງກໍຈະເປັນຫ້ອງເພີຫ້ອງມັນ. ອັນນີ້ຄືວັດທະນະທຳຂອງພີ່ນ້ອງຊົນເຜົ່າປະໂກະເຮົາຢູ່ທີ່ບ້ານອາຕຸກ ເມືອງສະໝວຍ ແຂວງສາລະວັນ ຫຼືເຮົາໄປໝູ່ບ້ານຕ່າງໆກໍຕາມ ຈະເປັນບ້ານອື່ນກໍຕ່າງໆນະ ທີ່ເປັນຊົນເຜົ່າປະໂກະ ລັກສະນະຈະເປັນແບບນີ້ທຸກຄົນ. ລະຫວ່າງເຮືອນຫຼັງໜຶ່ງມີຫຼາຍຄອບຄົວ ເຂົາເຈົ້າຈະເຮັດຕາໄຟເພື່ອມັນນະ. ຜູ້ຄົນແຖວນີ້ສ່ວນຫຼາຍເຂົາເຈົ້າເວົ້າເປັນພາສາຫວຽດນາມໄດ້. ເປັນບ້ານຫຼັງໃຫຍ່ໆ ທີນີ້ເຫັນມີໂທລະໂຄ່ງ ມີບັກເລີນີ້ ຈະເປັນເຮືອນພໍ່ບ້ານ. ອັນນີ້ເຮັດໃໝ່ໆເລີຍ ບ່ອນຫຼິ້ນໜ້າບ້ານເຂົາເຈົ້າ ບ່ອນຕາກເຂົ້າ. ຫຼັງຈາກຮູດເຂົ້າໄຮ່ແມ່ນລະຊິຕາກຢູ່ນີ້ໄດ໋ ໃນເດືອນ 11 ເດືອນ 12 ເຂົາເຈົ້າຕ້ອງກຽມສະຖານທີ່ຕາກເຂົ້າຕາກນ້ຳໄວ້ຮຽບຮ້ອຍ. ເອົ້າ ມາເຫັນແລ້ວກໍຄັກໄປອີກແນວໜຶ່ງ. ຕັ້ງຢູ່ໂນນພູ ພູຫຼັກຄືຂ່າຍອິນເຕີເນັດຂອງເຈົ້າຢູ່ພຸ້ນ. ຢູ່ກັນແບບງຽບໆເລີຍ. ອັນນີ້ຈະເປັນກາງບ້ານ ບ່ອນສາທາລະນະເຂົາໄດ໋ ຢູ່ນີ້ໄດ໋. ແຕ່ລະບ້ານ ແຕ່ລະບ້ານຈະມີບ່ອນເຕົ້າໂຮມ ບ່ອນເຮັດບຸນສິນກິນທານເຂົາເດ້. ນີ້ຄັນຖ້າວ່າຈ້ຳຜີກໍເອົາຄວາຍຜູກທີ່ນີ້ເນາະ ແມ່ນບໍ່? ຊິຈ້ຳຮີດເຮັດຂໍ້ລະເອົາສັດມາມັດຢູ່ນີ້ ເຮັດລະປຶບກໍເຮັດຢູ່ນີ້ແມ່ນບໍ່? ໂອ້ ບ່ອນເຮັດລະປຶບໄດ໋. ໂອ້ ຜູ້ສາວຫຼາຍ ຜູ້ສາວກໍໄດ້ ລູກໆຫຼານໆເຮົາ. ຂອບເຂດຊາຍແດນຫວຽດນາມຢູ່ແຖວນີ້ ຊົນເຜົ່າປະໂກະ ມັນກໍເປັນວັດທະນະທຳ ມີຮີດຄອງປະເພນີທີ່ປົກປັກຮັກສາອະນຸລັກໄວ້ ຕັ້ງແຕ່ເຊັ່ນປູ່ເຊັ່ນຍ່າມາຮອດ ຕົກທອດມາຮອດເຊັ່ນລູກເຊັ່ນຫຼານຮອດປັດຈຸບັນ. ຄັກ ສ່ວນຫຼາຍເຂົາເຈົ້າເປັນຊ່າງເອງ ເຮັດເອງແຖວນີ້ນະ. ສ້າງເອງເລີຍ. ໂອ້ ອາຫານເພິ່ນເລີຍເດ້ນີ້ເດ້. ໂອ້ ໄດ້ອາຫານສັງເນາະນີ້ເນາະ. ເພິ່ນກຳລັງ ບວຍບໍ່? ບວຍ ໜູ ກະໄນ ລາບໜູ ລາບໜູເນາະ. ບໍ່ ອະອຶມ ຄວັນບອກໆເລີຍ. ອະອຶມຄືໝາກສາລີ. ເຈົ້າກິນ ນ້ຳໃຈເນາະ ເຫັນແລ້ວ. ເອົາສັກຄົນລະເຄິ່ງຊະ ເອົາຄົນລະເຄິ່ງເນາະ. ລືມບໍ່ລືມກໍເອົາໃຫ້ກິນເລີຍ. ເອົາ ກິນ. ເຈົ້າກໍບໍ່ໄດ້ກິນແຫຼະ. ກິນແລ້ວ. ເຈົ້າກິນແລ້ວ. ກິນແລ້ວບໍ່? ອົາ ໝາກສາລີ ອາອຶ້ມເດ້ ຊິກິນເບິ່ງອາອຶ້ມເດ້ ຂອບໃຈເດີ ກິນເບິ່ງອາອຶ້ມ ພີ່ນ້ອງເຜົ່າປະໂກະຢູ່ທີ່ບ້ານອາຕຸກ ຄືກັນ ລົດຊາດແຊບຫອມໆ ອັນນີ້ຄືນ້ຳໃຈຂອງພີ່ນ້ອງບ້ານອາຕຸກເຮົາ ເຖິງວ່າເຮົາມີເລື່ອງ ເຂົາເຈົ້າກໍຍັງຫາແນວຢູ່ແນວກິນມາໃຫ້ກິນໄດ້ ເວລາເຮົາມາບ້ານເຂົາ ລ້ຽງເປັດລ້ຽງໄກ່ ເຮັດຮັງຕາມຝາເຮືອນ ບ້ານເຮືອນເຂົາເຈົ້ານີ້ ສ່ວນຫຼາຍກໍມີແຕ່ກວ້າງໃຫຍ່ໄພສານເລີຍນະ ເຮືອນຄົວສອງຫຼັງຮຽງກັນເລີຍນີ້ກໍໄດ້ ອັນນັ້ນຫຼັງໜຶ່ງ ອັນນີ້ຫຼັງໜຶ່ງ ອັນນີ້ເຮືອນຄົວລູກໃພ້ອັນນີ້ ນ້ຳຫຼາຍໂພດເນາະ ອໍ ອາຫານຫຍັງລະ ລະໄວເຈົ້າ ອາບັງບໍ່? ອໍ ຫຸງເຂົ້າ ຮຽບຮ້ອຍ ເດ້ ລູກໃພ້ແປງຢູ່ຄົວກິນ ນີ້ຄືຫຸງເຂົ້າ ໂດຍກະຊາຍບໍ່? ອໍ ໂດຍກະຊາຍຫວຽດ ຊື້ເອົາ ເອົາມາແຕ່ໄຮ່ເລີຍເນາະ ເອົາ ລູກໃພ້ນີ້ ຄົວລູກໃພ້ຢູ່ພີ້ ໂອ້ ເຮັດກິນຕາຈ້າ ລະໄວອາບັງ ອາບັງ ອາບັງເອົາຣັງ ອໍ ອາບັງມາພຸງ ອາບຸງ ອາບັງ ອາບຸງ ເຈາະກັບກະດຶກ ເອີ ແຊບເອີຍເນາະ ອຽມເອີຍ ເອີ ເຈີ ເອົາ ອີແມ່ກິນ ອີແມ່ກິນ ບັນຍາກາດຍາມແລງໆ ຜູ້ບາງຄົນກໍແມ່ລູກໃພ້ເປັນຜູ້ເຮັດກິນ ບາງເຮືອນກໍແມ່ຍ່າເປັນຜູ້ເຮັດກິນ ໂອ້ ເບິ່ງກໍເຮືອນເຂົາເຈົ້າມີແຕ່ຫຼັງໃຫຍ່ໆ ມີໂຮງສີແລ້ວ ບໍ່ໄດ້ເຫັນບັນຍາກາດການຕຳເຂົ້າແລ້ວເດີແຖວນີ້ ພັດທະນາແລ້ວນີ້ ໂອ້ ສານຕິບເຂົ້າພ້ອມ ສະບາຍດີບ້ານສວນ ໂອ້ ກຳລັງເຮັດຫຍັງອັນນີ້ ສານຕິບເຂົ້າບໍ່? ເອີ ສານກະຕິບ ໂອ້ ຫຼາຍເນາະ ຫຼາຍເລີຍ ຫຼາຍເລີຍ ຜູ້ພີ່ນ້ອງ ກໍສານກະຕິບ ສານກະຕ່າ ສານກະຍັງ ໂດຍ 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 ສານຂາຍບໍ່ພໍ່ເຖົ້າ? ແມ່ນແຫຼະ ກະຍັງເນາະ ກະລະຍື ກະລະຍື ແມ່ນບໍ່ພາສາເຈົ້າ? ກະລະຍື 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 ແມ່ນກະຍັງ ກະຍັງຄືເຈົ້າສານຂາຍ ອໍ ແບບນີ້ເລີຍ ທາງໃນເພິ່ນຈະແອ້ມດ້ວຍຜ້າບາດ ຜ້າຢາງ ໄປຫຸງເຂົ້າບໍ່? ໂດຍ ໂດຍ ອັນນີ້ຈະເປັນຝາເຮືອນລາວ ໂອ້ ໄປຊ້ອນປາເນາະ ໄອເດຍຂອງລາວເຮັດແບບນີ້ ເພື່ອມັນເປັນທຳມະຊາດ ເພື່ອໜຶ່ງມາກະເວົ້າເລື່ອງງົບປະມານ ຄ່ຳແລ້ວເນາະ ຕຸ້ຍໂຣຍແລ້ວ ບັດກາ ຕຸ້ຍໂຣຍແລ້ວບັດກາ ບັດກອນກາ ບັດກອນກາ ໂວ ໂວຍາຂອງຫັ້ນຮະ ຄັນເວົ້າພາສາຫວຽດນີ້ເປັນໝົດເນາະ ຄັກເນາະ ຄັກເນາະ ຄອກໄກ່ເຈົ້າເນາະ ທາງໃຕ້ຂຶ້ນໄດ້ເນາະ ກ່ອນກາໄງເນາະ ນະ ຫັ້ນເລ່ນໄດ້ ໄປຂອງ ເລ່ນໄດ້ລະງຸຕົງໄດ້ ເອີ ຄັກເນາະ ເຮັດຄັນໄດໃຫ້ມັນຄັກແນ່ເນາະ ໄກ່ນ້ອຍເນາະ ເມື່ອຍກ່ອນ ຫິວເຂົ້າ ຫາຍກ່ອນ ຫາຍກ່ອນ ສອງໂຕ ໄກ່ສອງໂຕ ຫອມເດີ ຫອມດະ ຫອມດະ ຫອມເດີ ຫອມເດີ ກໍອາບນ້ຳ ໂອ້ ສົດຊົງເຮືອນນີ້ຄັກ ຫຼັງນັ້ນກໍຫຼັງບັກໃຫຍ່ເລີຍ ເອົາ ອັນນີ້ເຮືອນໂຄ ເຮືອນແຕ່ງຢູ່ໂຄກິນແບບດັ່ງເດີມຂອງໂບລານເລີຍ ຮະ ຢູ່ນີ້ມຸມສູງອີກມຸມໜຶ່ງ ປາໂທ້ ແບບດຽວກັບອັນຢູ່ພາກເໜືອຂອງປະເທດລາວເລີຍ ຄືແຂວງຫົວພັນເລີຍ ຄືແຂວງຫົວພັນເລີຍ ລະບົບນ້ຳເຂົາເຈົ້າກະສະດວກສະບາຍແລ້ວ ຫຶ ແມ່ນຫຍັງ ລາວ ຢາ ຢາປົວພະຍາດ ຢາເຈັບທ້ອງ ເຈັບທ້ອງ ໂອ້ ໄດ້ລູກແລ້ວເນາະ ປົວເຈັບທ້ອງ ເຊື້ອດາວບຸງ ອໍ ພຸ້ນ ແມ່ກີ່ອັນເກີມໂດຍ ເດີ ອັນໂຣຍຮະ ແມ່ອັນເກີມ ກຳລັງກິນເຂົ້າ ສ່ວນຫຼາຍເຂົາເຈົ້າກິນເຂົ້າເຈົ້າເດ້ແຖວນີ້ ຄົນຜູ້ສູງອາຍຸນີ້ເຂົາເຈົ້າຈະນຸ່ງແຕ່ງກາຍແບບເອກະລັກຂອງຊົນເຜົ່າເຂົາເຈົ້າເອງ ມີສິ້ນມີເຊີ້ຂອງເຂົາເອງໄດ໋ນີ້. ໂດຍ ເຊີນແຊບ. ໂອ້ ບໍ່ຊິຫອມເອົາເງິນນຳເພິ່ນ 20,000 ກີບ 20,000 ຂະ 20,000 ຢາ 20,000 ພາສາລາວເອີ້ນ 20,000 ພາສາຫວຽດລະຫາຍຈຸກງານ. ຂະນຶກບານຈິດປຸຢອນອະດິ ອະດິຊົງຈິດແລະຣາປຸຢອນ ແນ່ ຈະໄດ້ 50 ຈະໄດ້ 50 ອີໄດ້. ເອົາເວງະ ແມງແຂວະຍະ ບ້ານສວນເດີ. ເອົາ ຍ່າງນຳຫຼັງຕະລອຍຕະລອຍ ຢະ ຢະ ກຳເອີ ກຳເອີ ລະຄືຂອບໃຈ. ຢູ່ທີ່ບ້ານອາຕຸກນີ້ຈະມີແມ່ນ້ຳຫ້ວຍອັນນີ້ແຫຼະ ຜູ້ເຕັມຢູ່ພຸ້ນ ບັນດາຜູ້ແຊຜູ້ສາວຫຼາຍໄດ໋ ພໍ່ແມ່ພີ່ນ້ອງເອີຍ ຜູ້ບ່າວຜູ້ແພ້ວ ຜູ້ຊາຍແມ່ຍິງ ລົງໄປອາບນ້ຳຢູ່ຫ້ວຍໂຕນີ້ລະ. ນີ້ຄືຈຸດອາບນ້ຳຂອງເຂົາ ທ່າມກາງທຳມະຊາດທີ່ງົດງາມ. ເອີຍ ເອົາ ອັນນີ້ຄືວິຖີຊົນນະບົດທີ່ເຮົາຫາເບິ່ງໄດ້ຍາກທຸກຄົນນະ. ບ່າວສີຫອມຊິໄປລົງໄປຄືເດີທຸກຄົນເດີ ໄມ່ໄດ້ພາລົງໄປເບິ່ງ ເພາະວ່າອັນໜຶ່ງມາ ເດັກນ້ອຍເຂົາເຈົ້າປະເປືອຍອາບນ້ຳນະ. ໂອ້ ບັນດາຜູ້ແຊຜູ້ສາວລົງໄປອາບຢູ່ພຸ້ນລະ ເຕັມຢູ່ພຸ້ນລະ. ເອົາ ໂອເຄທຸກຄົນເດີ ອັນນີ້ຄືພາບບັນຍາກາດຢູ່ທີ່ບ້ານອາຕຸກ ຕາແສງອາຕຸກ ເມືອງສະໝຸຍ ແຂວງສາລະວັນ ເປັນດິນແດນພາກໃຕ້ຂອງ ສປປ ລາວເຮົາ ໂດຍສະເພາະຄືຢູ່ແຂວງສາລະວັນນີ້ແຫຼະ. ເປັນຄັ້ງແລກທີ່ຊຸມເຮົາໄດ້ເດີນທາງມາຮອດໝູ່ບ້ານແຫ່ງນີ້ ພາສາປາກເວົ້າສ່ວນຫຼາຍເຂົາເຈົ້າກໍເວົ້າພາສາຊົນເຜົ່າຂອງເຂົາເອງ ໂດຍສະເພາະຄືພາສາປາໂກະນະ ແລ້ວກໍເວົ້າພາສາຫວຽດນາມກໍໄດ້. ສ່ວນຫຼາຍເປັນຄົນຜູ້ສູງອາຍຸນະ ຜູ້ເຖົ້ານີ້ຈະເວົ້າພາສາຫວຽດໄດ້ນະ. ເອົາ ການຄ້າການຂາຍຄືທຸກຄົນໄດ້ເຫັນ ບ້ານເຮືອນເຂົາເຈົ້າມີແຕ່ຫຼັງໃຫຍ່ແຖວໆນີ້ເດ້. ຈັດຢູ່ໃນບ້ານທີ່ວ່າພັດທະນາແລ້ວ ມີຫ້ອງນ້ຳໃສໄດ໋ ມີໄຟຟ້າ ມີສັນຍານອິນເຕີເນັດຄົບ ເງື່ອນໄຂທຸກຢ່າງເລີຍ ມີເນື້ອທີ່ທຳການຜະລິດທີ່ກວ້າງຂວາງ ໂດຍສະເພາະຄືທາງຫຼັງບ່າວສີຫອມພຸ້ນ ບ່ອນເຮັດໄຮ່ ບ່ອນທຳການຜະລິດຂອງເຂົາ ສະໜຸກສະບາຍເລີຍ ບ່ອນລ້ຽງງົວລ້ຽງຄວາຍ. ເອົາ ຜູ້ຄົນກໍຫຼວງຫຼາຍພາຍມາກແຖວນີ້. ຈຳນວນບ້ານເຮືອນນີ້ກໍໜ້າຈະປະມານຢູ່ 80 ກໍ 100 ປາຍຫຼັງຄາເຮືອນທຸກຄົນ ເພາະວ່າເຂົາເຈົ້າຕັ້ງທີ່ໆກັນເລີຍໄດ້ເຮືອນໄດ້. ເອົາ ອັນນີ້ກໍເປັນໂອກາດດີໂອກາດໜຶ່ງທີ່ໄດ້ເຮົາມາທ່ຽວຊົມບັນຍາກາດ ແລ້ວກໍດີໃຈຫຼາຍທີ່ໄດ້ມາເຫັນວິຖີຊີວິດ ໄດ້ເຫັນການດຳລົງຊີວິດຂອງພີ່ນ້ອງເຮົາແຖວນີ້ ມີບ້ານເຮືອນທີ່ຖາວອນຫຼາຍຫຼັງນະ. ເປັນບ້ານທີ່ຫຼຸດຜ່ອນຄວາມທຸກຍາກແລ້ວທຸກຄົນ ຫຼຸດພົ້ນຈາກຄວາມທຸກຍາກຫຼາຍເຕີບລະນະ. ເຮືອນທີ່ປະຖົມປະຖານ ເຮືອນບູຮານດັ້ງເດີມ ຄອບຄົວທຸກຍາກກໍຍັງເຫຼືອມີຫຼາຍ ຍັງເຫຼືອປະມານໜ້ອຍໆໜຶ່ງນະ. ອັນນີ້ຄືບ້ານອາຕຸກທຸກຄົນ ເອົາມາຝາກພໍ່ແມ່ພີ່ນ້ອງໃນຍາມຄ່ຳມື້ນີ້. ເອົາ ບັດນີ້ບ່າວສີຫອມກໍຊິໄດ້ເດີນທາງກັບເມືອພັກຜ່ອນຢູ່ທີ່ເທດສະບານເມືອງສະໝຸຍ ແຂວງສາລະວັນເຮົາ ໄປກັບບ່າວຕຸກນີ້ແຫຼະ. ເມືອພັກເມືອຜ່ອນ ເມືອຫາກິນເຂົ້າກິນນ້ຳກ່ອນທຸກຄົນ. ພົບກັນໃໝ່ໃນວິດີໂອຕໍ່ໄປ ຫຼືພົບກັນໃໝ່ໃນມື້ອື່ນເສົາ. ໄປກ່ອນ ບາຍບາຍ.